ດີ FC ທຸກໆຄົນເນາະ ທາງເຟສບຸກ ແລ້ວກໍຢູທູບເນາະ. ມື້ນີ້ເຮົາມີເວລາໜ້ອຍໜຶ່ງ ຊິມາຣີວິວເຄື່ອງເນາະ. ຊ່ວງນີ້ກໍຖືວ່າປະກອບເຄື່ອງໃຫ້ລູກຄ້າຫຼາຍສົມຄວນເນາະ ກໍບໍ່ຢາກທັນ ແຕ່ວ່າເຮົາກໍຈະຫາໂອກາດມາຣີວິວໜ້ອຍໜຶ່ງເນາະ. ໂຕນີ້ພັກຕໍ່ອອກໃໝ່ເນາະພີ່ນ້ອງ. ຖືວ່າເຮົາໄປຍິງເບິ່ງບາງກີ້ຄັກຫຼາຍເນາະ. ເຮົາໄປທົດສອບຢູ່ ຖືວ່າຜ່ານການທົດສອບ ຖືວ່າຜ່ານເນາະ ໂມເດວ 2024 ແຕ່ວ່ານຳໃຊ້ 2025 ເນາະ. ໂຕນີ້ເນາະ ອອກມາໃໝ່ເດ້ ນີ້ ນີ້ເນາະ ລັອກເຊບ ໂມເດວ 2024 ແຕ່ວ່ານຳໃຊ້ 2025 ເນາະ. ນີ້ ໂອ້ ແມ່ນຫຼາຍ ຊູໂລໂຕນີ້ຄັກຫຼາຍເນາະ. ນີ້ ເຮົາໄປທົດລອງມາຫວ່າງກີ້ເນາະ. ນີ້ 50 ແມັດ ຍິງກອກຢາສູບເນາະ. ນີ້ ເຊບໄກຄັກຫຼາຍ ນີ້. ໃຜຢາກໄດ້ກໍສັ່ງຈອງເນາະ. ເຄື່ອງໂຕນີ້ຍັງບໍ່ທັນເຂົ້າມາຄົບເນາະ ຍັງບໍ່ທັນມີໂມເນາະ. ສັ່ງຈອງເນາະ ໃຜຢາກໄດ້ເນາະ ເພາະວ່າເຮົາກໍປະກອບຫຼາຍເນາະ. ອັນນີ້ກຽມສົ່ງໄປທາງປາກຊ່ອງເນາະ. ກຽມສົ່ງໄປຜົ້ງສາລີ ບໍ່ແມ່ນປາກຊ່ອງເນາະ. ປາກຊ່ອງຖືວ່າແລ້ວຫວ່າງກີ້ແລ້ວເນາະ ໄປທົດສອບຫວ່າງກີ້ລະ ທົດສອບ. ອັນນີ້ຖືວ່າກຽມສົ່ງໄປຜົ້ງສາລີເນາະ. ເພິ່ນວ່າບໍ່ທັນມີໂມກໍເອົາ ໂມມາຮອດຕອນໃດກໍເອົາ ສົ່ງໃຫ້ຍາມນັ້ນ ໂອເຄເນາະ. ເຮົາຈະມາເວົ້າກ່ຽວກັບປືນວ່າບໍ່ຖືກກຸ່ມເນາະ. ເຮົາຈະມາອະທິບາຍແຕ່ລະຢ່າງ ແຕ່ລະຢ່າງໃຫ້ພີ່ນ້ອງເນາະ ຜູ້ທີ່ວ່າປືນບໍ່ຖືກກຸ່ມ. ໜຶ່ງ ເຮົາຕ້ອງກວດກາເບິ່ງແລັກກ່ອນເນາະ. ແລັກໂຕນີ້ ແລັກໂຕນີ້ ແລັກບລັອກທູຂອງແທ້ເດີ. ກວດກາເບິ່ງແລັກມັນກ່ອນເນາະ ວ່າເປັນຈັ່ງໃດ ສັບແຫວນລະອຽດແລ້ວບໍ່ເນາະ. ໂຮງງານເຂົາເຈົ້າສັບໃຫ້ລະອຽດແລ້ວບໍ່. ກອງສອງໜ້ອຍສຸດເຄື່ອນເນາະ ພີ່ນ້ອງເນາະ. ສ່ວນຫຼາຍເປັນນຳແລັກ ຖອດອອກມາ. ຄັນວ່າຢາກຍິງລູກທຳມະດາ ຫງາຍສອງເນາະ ບລັອກທູຂອງແທ້ໂຕນີ້ ນີ້ ແລ້ວກໍຄວ່ຳສອງ ຫງາຍສອງເນາະ. ເຮັດແບບນີ້ໄປຕະຫຼອດຈົນເບິດ ຄວ່ຳສອງເນາະ ຫງາຍສອງ ຄວ່ຳສອງ ຫງາຍສອງ ຄວ່ຳສອງເລີຍຈົນເບິດ. ຍິງແບບນີ້ກໍສະຖຽນດີເນາະ ຄ່າລົມມັນຈະອ່ອນເດ້. ມີຫຼາຍສີນີ້ ບລັອກທູຂອງແທ້ເດ້ ມີຫຼາຍສີເນາະ. ບໍ່ ສຳລັບຍິງລູກທຳມະດານີ້ ຕັ້ງໄວ້ 10 ປາຍກໍໄດ້ເນາະ 10 ປາຍ ຫຼື 11 ເນາະ. ສະປຣິງນີ້ບໍ່ໃຫ້ແຂງຫຼາຍເນາະ. ເຮົາຈະອະທິບາຍແຕ່ລະຢ່າງ ແຕ່ລະຢ່າງໄປ. ໂອລິງມັນແຂງຫຼາຍເດີ ແລັກໂຕນີ້ເດີ. ແກະທາງກົ້ນໃຫ້ເບິ່ງເນາະ. ສ່ວນຫຼາຍກໍເປັນນຳແລັກ ຍິງບໍ່ຢາກຖືກນະ ລະບົບສະປຣິງເນາະ. ເນາະ ຂອງແທ້. ສ່ວນຫຼາຍກໍເປັນນຳແລັກ ອັນນີ້ເບິ່ງແລັກເນາະ ເບິ່ງສຳຄັນ. ມາກວດກາເບິ່ງແລັກມັນໄຫຼບໍ່. ກ່ອນແລັກຈະໄຫຼມັນເປັນຈັ່ງໃດ? ກ່ອນແລັກມັນຈະໄຫຼນີ້ ລູກຟົງໄປຟົງມາເນາະ. ກ່ອນແລັກມັນຈະໄຫຼ ລູກຟົງໄປຟົງມາ ຍິງກໍບໍ່ຢາກເຂົ້າກຸ່ມ ບິດກອງຢູ່ຕະຫຼອດ. ກ່ອນແລັກມັນຈະໄຫຼເນາະ. ຫຼັງຈາກນັ້ນກໍເລີຍເຫັນມັນຂຶ້ນໄປບາດນີ້ເນາະ ເຫັນມັນຂຶ້ນໄປ. ຍົກຕົວຢ່າງວ່າຕັ້ງໄວ້ 11 ມັນຂຶ້ນ 12 ຕັ້ງໄວ້ 12 ຂຶ້ນ 13 ແນວນັ້ນເນາະ. ກ່ອນແລັກມັນຈະໄຫຼ ກ່ອນແລັກມັນຈະໄຫຼນີ້ ຍິງກໍບໍ່ຢາກທ່ຽງແລ້ວເນາະ. ຖືວ່າເຮົາສັງເກດເບິ່ງກໍຜິດປົກກະຕິ. ອັນແລັກໄຫຼກໍປ່ຽນຊູເປີລີນ ໂອລິງເນາະ ປ່ຽນໃສ່ເບິດ ຍົກຊຸດເລີຍ. ອັນນີ້ສຳລັບແລັກເນາະ ກວດປາກກາເບິ່ງແລັກມັນລະອຽດແລ້ວບໍ່ເນາະ. ແລ້ວສອງມາ ລັອກແກນວາວນີ້ເນາະ ລັອກແກນວາວໂຕນີ້ຕ້ອງຈົ່ງໄວ້ 4 ມິນລົງມາພີ່ນ້ອງເນາະ. ແທກແບບເຮົາແທກຄືຄລິບກ່ອນຫັ້ນ 4 ມິນລົງມາ ມັນຈັ່ງຊິຖືກ. ຄັນໄວ້ຍາວກວ່າ 4 ມິນມັນບໍ່ໄຫຼແລ້ວເນາະ ມັນບໍ່ຈັກໄຫຼແລ້ວ. ຕ້ອງໃຫ້ຮ້ານເຂົາເຈົ້າແຕ່ງໃຫ້ເລີຍເນາະ. ຍິງກຸ້ມຫຼີຈັກໜ່ອຍວ່າກຸ້ມປ່ຽນ ສ່ວນຫຼາຍກໍເປັນນຳສະປຣິງ ລະບົບສະປຣິງກັບແລັກເນາະ. ສາມມາເບິ່ງລູກເນາະ ເບິ່ງລູກນີ້. ສີ່ມາເບິ່ງລຳພີ່ນ້ອງເນາະ ສັງເກດເບິ່ງລຳ ລຳຂຽວເຈົ້ານີ້ງາມບໍ່ເນາະ. ລຳໂຕນີ້ລຳຊື່ລຳອີ່ຫຍັງ? ວໍເທີລັດກອນເນາະ ລຳໂຕນີ້ເນາະ ວໍເທີລັດກອນ. ກວດເບິ່ງລຳມັນຂຽວງາມບໍ່ເນາະ ຂຽວດີບໍ່ ລຽບນຽນບໍ່ ລຽບນຽນບໍ່ ກວດເບິ່ງລຳມັນເນາະ. ສ່ວນລະລິດນັ້ນລິດນີ້ກໍ ກ່ອນຈະອັບເກຣດນີ້ ພີ່ນ້ອງຕ້ອງປ່ຽນລູກຍິງກ່ອນເນາະ ແລ້ວຈັ່ງມາອັບເກຣດ. ສະປຣິງນີ້ຕັດໃຫ້ພຽງ ພຽງກັບໂຕນີ້ເນາະ ສະປຣິງນີ້ຕັດໃຫ້ພຽງກັບໂຕນີ້ ບໍ່ຕັດຫຼາຍ ບໍ່ຕັດສັ້ນຫຼາຍເນາະ. ຮັດເຂົ້າແຮງຫຼາຍມັນກໍບໍ່ຢາກຖືກເລີຍ. ປັບລົມແມ່ນຢູ່ບ່ອນນີ້ເນາະ ຫັນເຂົ້າຫັນອອກ ປັບລົມ. ທາງໃນ ໄຂ ເຮົາເປີດເບິ່ງກໍຄັກເນາະ ຄັກຫຼາຍ ຊູໂລໂຕນີ້ເນາະ ຄືແນວນັ້ນເນາະ. ສຳລັບຜູ້ທີ່ວ່າຍິງກຸ້ມບໍ່ຢາກເຂົ້າເປົ້າເນາະ ສ່ວນຫຼາຍກໍເບື້ອງລຳເນາະ ລຳກັບລູກ ບັນຫາສຳຄັນກວ່າໝູ່ເນາະ ລຳກັບລູກຕ້ອງໃຫ້ເຂົ້າກັນ. ຢາກເຫັນ ຮູ້ວ່າສະປຣິງເຈົ້າຂອງແທ້ຫຼືຂອງປອມເນາະ ເຈົ້າກໍກວດເບິ່ງໄດ້ເລີຍ ເຈົ້າກໍບີບເບິ່ງເດ້ ບີບເບິ່ງແບບນີ້ໂລດເດ້ ຊື່ທັກແບບນີ້ຈັ່ງໄດ້ເນາະ. ຄັນບີບເບິ່ງເຫັນຄົນລະງ່ອງນີ້ບໍ່ໄດ້ແບບນັ້ນເນາະ. ບີບເບິ່ງຍັງເຫັນຊື່ທັກແບບນີ້ ກໍຈະຮູ້ວ່າຂອງແທ້ຫຼືຂອງປອມເນາະ. ສະປຣິງໂຕນີ້ລາຄາກໍຄ່ອນຂ້າງວ່າຈະສູງເນາະ ເປັນຊຸດເປັນຊຸດເລີຍພີ່ນ້ອງເນາະ. ປ່ຽນກໍຕ້ອງວ່າປ່ຽນເປັນຊຸດເປັນຊຸດແບບນີ້ເນາະ. ລັອກແກນວາວນີ້ຄົດ ໂຕສີຂາວໂຕນີ້ເນາະ ລັອກແກນວາວໂຕນີ້ມັກຄົດພີ່ນ້ອງເນາະ ໂຕສີຂາວນີ້ເນາະ. ໂຕນີ້ມັນຈະບໍ່ຄົດ ເປັນເຫຼັກກາເນາະ. ລັອກແກນວາວຄົດກໍຍິງກໍບໍ່ຖືກຄືກັນ. ມັນມີຫຼາຍບັນຫາກ່ຽວກັບ PCP ບໍ່ຖືກເນາະ. ດີແທ້ແມ່ນວ່າໃຫ້ຮ້ານເຂົາເຈົ້າແຕ່ງໃຫ້ເລີຍເນາະ ຖ້າເຂົາເຈົ້າເກັ່ງເນາະ. ຢ້ານແຕ່ເຂົາເຈົ້າບໍ່ເກັ່ງ ເຮັດບໍ່ເປັນເນາະ ເຮັດພໍແຕ່ຂາຍໄຫຼເນາະ. ອັນນີ້ ໂຕນີ້ຍັງບໍ່ທັນໄດ້ອັບເກຣດຫຍັງ ເຮົາໄປຍິງບາງກີເນາະ ໂອ້ ແມ່ນຫຼາຍພີ່ນ້ອງເນາະ. ບໍ່ທັນໄດ້ອັບເກຣດຫຍັງເລີຍ ອີແລັກອີຫຍັງກໍບໍ່ທັນໄດ້ອັບເກຣດໝົດ ແຕ່ວ່າຍິງເກືອບສ່ຳດຽວອັບເກຣດ ຄວາມແມ່ນຄວາມໂອເຄມັນເນາະ. ກໍຖືວ່າເຮົາແຕ່ງລັອກແກນວາວໄວ້ 4 ມິນ 3.9 ເນາະ. ໂຕນີ້ເຄື່ອງເລີ່ມໆ ເຮົາໄວ້ 3.9 ແກນວາວເລີ່ມໆເນາະ 3.9 ຫຼື 4 ມິນກໍໄດ້ເນາະ 4 ມິນ. ແຕ່ວ່າລັອກແກນວາວໂຕນີ້ໄວ້ 3.8 ມິນກໍໄດ້ເນາະ ກໍຖືວ່າແຮງສ່ຳດຽວ 4 ມິນ. ແລ້ວສະປຣິງເຮົາຕັດຈົນພຽງກົ້ນນີ້ ຍິງ ໂອ້ ແມ່ນຫຼາຍເດ້ ຍິງແມ່ນຫຼາຍເລີຍພີ່ນ້ອງເດີ ລຸ້ນໃໝ່ນີ້ເນາະ. ຂອງໄຊງ່ວນແທ້ອັນນີ້ເນາະ ຂ້າພະເຈົ້າບໍ່ຕົວະ. ບາງຄົນຈະຖາມຫາເຮົາວ່າ ການຊື້ຂາຍນີ້ມີເກັບປາຍທາງບໍ່ເນາະ? ບໍ່ມີເກັບປາຍທາງເນາະ. ຖ້າພີ່ນ້ອງຢ້ານເຮົາຕົວະກໍໄປຊື້ ສັ່ງຊື້ຢູ່ຮ້ານອື່ນກໍໄດ້ເນາະ ບໍ່ເປັນຫຍັງເນາະ. ສຳລັບເຮົານີ້ສົ່ງເຄື່ອງແທ້ເນາະ ບໍ່ມີບັນຫາເລື່ອງການຂົນສົ່ງ. ຄັນຫາກວ່າເຄື່ອງບໍ່ຮອດ ເຮົາຄືນເງິນໃຫ້ເນາະ. ກໍຫຼາຍຄົນລະສັ່ງນຳເຮົາໄປເນາະ ໄດ້ເຄື່ອງໝົດທຸກຄົນເນາະ. ກໍຄືຈະມີແນວນັ້ນເນາະ ສຳລັບການຈັດຊື້ຈັດຂາຍເນາະ. ພີ່ນ້ອງກວດ ສຳລັບແຟັກເຕີນີ້ເນາະ ກໍຖືວ່າເປັນຊູລົດທີ່ວ່ານຳໜ້າແລ້ວເນາະ ດຽວນີ້ເນາະ. ຖ້າຊູລົດແຟັກເຕີກໍຍັງບໍ່ຖືກນີ້ ຖືວ່າຈົບການຫຼິ້ນ PCP ເນາະ. ນີ້ກໍຈະມີຄືແນວນັ້ນເນາະ. ຂໍຂອບໃຈຫຼາຍໆທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ.